ສຳບາຍດີທຸກໆຄົນ ສຳບາຍດີເດີ. ມື້ນີ້ ເດວິດ ເຄ ອິນດີລາວ ສິລະປິນຄົນໄກບ້ານ ເຈົ້າຂອງສຽງເພງ ຖິ້ມອ້າຍປານໝາ ຕັ້ງໃຈມາເຮັດຄລິບຂອບໃຈພີ່ນ້ອງຊາວລາວ ແລະກະຊາວໄທຈາກໃຈຈິງເນີ. ຕອນນີ້ຊ່ອງຢູທູບຂອງເດວິດ ເລີ່ມຕົ້ນຈາກ 3 ມື້ ມີຢູ່ 446 ຊັບສະໄຄຣບແລ້ວ ທີ່ທຸກໆຄົນກົດໃຫ້. ໂອ້ຍ ສຳລັບບາງຄົນນີ້ເປັນຕົວເລກນ້ອຍໆ ແຕ່ສຳລັບເດວິດແລ້ວ ມັນເປັນຄວາມຮູ້ສຶກທີ່ຍິ່ງໃຫຍ່ເກີນກວ່າຈະອະທິບາຍໄດ້. ທຸກຄັ້ງທຸກເທື່ອທີ່ມີຄົນເຂົ້າມາຟັງເພງຂອງເດວິດນີ້ ທຸກໆຄອມເມັນ ທຸກໆຍອດວິວ ແລະກະທຸກໆກຳລັງໃຈ ມັນເຮັດໃຫ້ຫົວໃຈຂອງຂ້ອຍນີ້ອົບອຸ່ນ ພີ່ນ້ອງເນີ ແລະເຮັດໃຫ້ເດວິດຢາກສ້າງເພງຕໍ່ເນື່ອງ ຈົນບໍ່ຮູ້ຈັກຈົບພຸ້ນແຫຼະ. ເດວິດເລີ່ມຕົ້ນຈາກຄວາມຝັນເລັກໆນ້ອຍໆ ແຕ່ວ່າມາມື້ນີ້ມີຄົນເຂົ້າມາຟັງເພງຂອງເດວິດພາຍໃນ 2 ມື້ 3 ມື້ນີ້ເກືອບຮອດ 50,000 ແລ້ວ. ເປັນຈັ່ງໃດກໍຕາມ ຂໍຂອບໃຈທີ່ເຊື່ອໝັ້ນໃນສຽງເພງຂອງເດວິດເນີ. ຂໍສັນຍາວ່າພະຍາຍາມແຕ່ງເພງໃຫ້ດີໆ ໃຫ້ພີ່ໃຫ້ນ້ອງ ໃຫ້ທຸກຄົນຟັງໄປພ້ອມໆກັນເນາະ. ຝາກກົດໄລ ກົດຊັບສະໄຄຣບ ກົດແຊທາງຊ່ອງຢູທູບ ແລະຝາກຕິດຕາມທາງເຟສບຸກ ເດວິດ ເຄ ອິນດີລາວເນີ. ພົບກັນໃນເພງໜ້າ ຈະບໍ່ພາດ. ຕອນນີ້ກຳລັງເຮັດ MV ຢູ່ເດີ. ຂອບໃຈທີ່ຕິດຕາມອີກເທື່ອໜຶ່ງ. ຂອບໃຈທຸກໆກຳລັງໃຈ.